ກໍຕ້ອງຕື່ນເຊົ້າ ແລ້ວກໍໄດ້ຮຽນແຕ່ເຊົ້າ ເປັນກິດຈະກຳປະຈຳວັນທີ່ຈະຕ້ອງໄດ້ເຮັດ. ຕອນນີ້ກໍເປັນເວລາ 7 ໂມງປາຍແລ້ວ ທີ່ວ່າເອື້ອຍມີຮຽນຕອນ 7 ໂມງເຊົ້າ ສ່ວນເວລາເລີກຄື 10 ໂມງເຄິ່ງ. ຮຽນ 7 ໂມງນີ້ມັນຕ້ອງໄດ້ຕື່ນເຊົ້າຂະໜາດເລີຍ ສຳລັບຄົນໜຶ່ງໃນການຕື່ນເຊົ້ານະ 7 ໂມງອາດຊິເປັນຫຍັງທີ່ເຮັດໄດ້ ເປັນເລື່ອງທຳມະດາ ແຕ່ສຳລັບຄົນທີ່ມັກຕື່ນສວຍຄືກັນກັບເອື້ອຍ 11 12 ໂມງແລ້ວຈະຄ່ອຍຕື່ນ ແມ່ນເປັນເລື່ອງທີ່ຍາກ. ເຮລໂລ ຕອນນີ້ເປັນເວລາ 11 ໂມງແລ້ວ ເອື້ອຍຫາກໍເລີກຮຽນ. ສິ່ງທຳອິດທີ່ຢາກຊິເຮັດນັ້ນຄືໄປກິນເຂົ້າ ເພາະວ່າບໍ່ໄດ້ກິນເຂົ້າຕັ້ງແຕ່ເຊົ້າ. ຕອນນີ້ທ້ອງຮ້ອງຂະໜາດເລີຍ. ດຽວເຮົາໄປເບິ່ງກັນວ່າມີອາຫານອີ່ຫຍັງເດັດເປັນຕາໜ້າກິນ. ໄປຊົມກັນເລີຍ. ໂອ້ຍ ກິນແລ້ວແລ້ວ ອີ່ມຈັງ ປັງບໍ່ຄົບເລີຍ. ດຽວນີ້ອາຫານທີ່ນີ້ກໍມີແຕ່ຈານ 15 ພັນໜຶ່ງ ສົມມຸດໄດ້ຫຼາຍ ອີ່ມໄປແລ້ວມື້ໜຶ່ງ. ຖ້າໃຜມາທີ່ນີ້ບໍ່ຕ້ອງຫ່ວງເລີຍເນາະ ວ່າຊິອົດຫິວ ພຽງແຕ່ມາກິນເຂົ້າຢູ່ເນາະ ກໍອີ່ມແລ້ວນະ ມື້ໜຶ່ງ. ຖືກຢູ່ ຈານ 15 ພັນ ຖ້າເງິນລາວນີ້ກໍປະມານ 6000 ຫຼື 7000 ແຖວນັ້ນ. ຕອນນີ້ເຮົາກໍມີແຕ່ກັບຫໍ ແລ້ວກະນອນພັກຜ່ອນ. ມື້ແລງເອື້ອຍກໍບໍ່ມີຮຽນ. ເຄີຍມາຮຽນຢູ່ນີ້ເນາະ ຕາມຄວາມຈິງເລີຍ ເພາະມັນມີເວລາພັກຫຼາຍກວ່າເຮົາຮຽນມັດທະຍົມ. ຕອນເຊົ້າບາງອາທິດກໍບໍ່ໄດ້ຮຽນ ຫຼືວ່າບາງອາທິດຕອນແລງເຮົາກໍບໍ່ໄດ້ຮຽນ ເພາະວ່າເຮົາມີເວລາຫຼາຍກວ່າຕອນທີ່ເຮົາຮຽນມັດທະຍົມຫັ້ນນະ. ແຕ່ວ່າຊ່ວງທີ່ຮຽນໜັກໆກໍແມ່ນຊ່ວງໃກ້ຊິເສັງ ຄືຊ່ວງນີ້ໃກ້ຊິເສັງ ເອື້ອຍຊິຮຽນໜັກ ຮຽນເບິດມື້ເບິດມື້ ຕື່ນແຕ່ເຊົ້າ ແລ້ວກໍໄປຮຽນຕອນແລງ ໄປຮຽນ 4 ໂມງເຄິ່ງພຸ້ນ ກວ່າເອື້ອຍຊິເລີກຮຽນ ແລ້ວກະມາແຕ່ໂຮງຮຽນກໍຕ້ອງໄປຕະຫຼາດ ເພື່ອຫາຊື້ຂອງມາເຮັດກິນແລງ. ໂອເຄ ນີ້ກໍເປັນຊີວິດປະຈຳວັນຂອງເອື້ອຍ ມັນບໍ່ມີອີ່ຫຍັງດອກໃນແຕ່ລະວັນ ຊີວິດມັນກໍວົນລູບໃຊ້ຊີວິດເດີມໆແບບນີ້ແຫຼະ. ສຳລັບຄລິບນີ້ຈົບແລ້ວ ບາຍບາຍ. ຢ່າລືມຕິດຕາມເຟສບຸກ ຢ່າລືມຕິດຕາມເຟສບຸກ ແລ້ວກະອິນສະຕາແກຣມທີ່ຢູ່ໃນເດສຄຣິບຊັນເດີ. ຄລິບນີ້ຈົບແລ້ວ ບາຍບາຍ ເຈີກັນຄລິບ